ຢ່າເລື່ອນຜ່ານ ຖ້າທ່ານຍັງມີອາການແບບນີ້. ໜຶ່ງ, ອາບນ້ຳແລ້ວຮູ້ສຶກຄັນຕາມຕົນໂຕ. ສອງ, ກິນເຂົ້າແລ້ວຮູ້ສຶກຄັນຕາມຕົນໂຕ. ສາມ, ຮູ້ສຶກວ່ານອນໄປແລ້ວຫງຸດຫງິດ, ກະວົນກະວາຍ ຫຼື ຄັນໆ, ນອນບໍ່ຫຼັບສະໜິດເນາະ, ຫຼັບໆຕື່ນໆ. ແລ້ວອັນສຸດທ້າຍຄື ກິນໄປແລ້ວເນາະ, ໄລຍະໃດໜຶ່ງຮູ້ສຶກອືດແໜ້ນ ແລ້ວຮູ້ສຶກວ່າເມື່ອຍ, ອອກຮ້ອນ ແລະ ມັກອອກຮ້ອນນີ້ຕາມຫົວເຂົ່າ ແລະກະແຂນສອງເນາະ. ຖ້າທຸກຄົນມີສາມສີ່ອາການທີ່ສົງເວົ້າມານີ້, ເຈົ້າເອງເປັນຄົນໜຶ່ງທີ່ສ່ຽງຕໍ່ການທີ່ວ່າມີໄຂ່ຫຼັງທີ່ເລີ່ມອັກເສບ ຫຼືວ່າການທີ່ວ່າໂປຣຕີນຕ່າງໆທີ່ໄປຫາມັນໄດ້ເທົ່າທີ່ບໍ່ສົມສ່ວນເນາະ. ສະນັ້ນແລ້ວຄົນໃດທີ່ເປັນອາການແບບນີ້ ບໍ່ຢາກມີບັນຫາພາຍຫຼັງເນາະ, ສາມາດຖາມລາຍລະອຽດສົງໄດ້ເນາະ. ແລະ ຊ່ວງນີ້ພິເສດທີ່ສຸດເລີຍ, ຄົນໃດທີ່ມີບັນຫາແບບນີ້ ມີການກວດເຊັກສຸຂະພາບໃຫ້ ໂດຍໂປຣໂມຊັນສຸດພິເສດ. ຄົນໃດຢາກໄດ້ໂປນີ້ ສາມາດຖາມລາຍລະອຽດໄດ້ທີ່ເບີຢູ່ໜ້າເພຈເລີຍເນາະ. ໃຜຢາກຮູ້ ຢາກເຂົ້າໃຈ ຫຼື ຢາກມາກ່ອນກໍມີສິດກ່ອນ. ສະນັ້ນແລ້ວ ເຈົ້າເອງເປັນຄົນເລືອກທີ່ຈະເດີນຊີວິດໄປແນວໃດ. ສະນັ້ນຢາກດີ ຢາກເຊົາ ເຂົ້າມາທີ່ສູນພວກເຮົາໄດ້, ຍິນດີຕ້ອນຮັບ.